ມື້ນີ້ໝານຢູ່ເດ້ ໄດ້ຢູ່ຈັກ 4 ໂລ ເກືອບ 5 ໂລພຸ້ນລະພີ່ນ້ອງ. ໂຕໃຫຍ່ພ້ອມ ໂຕໃຫຍ່ໆ ພີ່ນ້ອງ. ມີແຕ່ໂຕໃຫຍ່ ໂຕນ້ອຍບໍ່ຫຼາຍມື້ນີ້ ມີແຕ່ໂຕໃຫຍ່ໆ. ສະຫວັດດີຄັບຜົມ. ມາ ມື້ນີ້ຫຼັງຈາກລົງໄລແລ້ວ ມາຖ່າຍຄລິບຕໍ່ພີ່ນ້ອງ. ຈະເປັນຈັ່ງໃດ ມ່ວນຫຼືບໍ່ມ່ວນ ລຸ້ນໆນຳກັນເດີພີ່ນ້ອງເດີ. ດຽວໃສ່ຖົງມືກ່ອນ ດຽວຍົກໃຫ້ເບິ່ງບາດແລກ. ແຕ່ວ່າໄລຟ໌ສົດກໍໄດ້ຫຼາຍເຕີບເລີຍເດ້ພີ່ນ້ອງ ໄດ້ຢູ່ປະມານເກືອບ 3 ໂລແລ້ວມັ້ງພີ່ນ້ອງ ຜົມວ່າໜ້າຈະ 3 ໂລແລ້ວລະ. ມາ ມາ ຍົກບາດແລກແຮງໝານ ແຕ່ສະດຸ້ງວາງບໍ່ອັນນັ້ນຊັບ ໄດ້ບໍ່ໄດ້ກໍຢ່າມັນເນາະພີ່ນ້ອງເນາະ. ເອົາ ກຸ້ງຕົວໃຫຍ່ ກຸ້ງຕົວບັກໃຫຍ່ເລີຍ ກຸ້ງຝອຍ ແຕ່ຕົວໃຫຍ່ນະ. ເລີ່ມມີກຸ້ງແລ້ວພີ່ນ້ອງເອີຍ ເລີ່ມໄດ້ກຸ້ງແລ້ວ. ເກັບກຸ້ງ ເກັບກຸ້ງ. ກຸ້ງ ກຸ້ງພີ່ນ້ອງ ກຸ້ງ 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 ເປັນກຳພີ່ນ້ອງ ຕົວບັກໃຫຍ່ງາມໆ. ມື້ນີ້ໝານຢູ່ເດ້ ໄດ້ຢູ່ຈັກ 4 ໂລ ເກືອບ 5 ໂລພຸ້ນລະພີ່ນ້ອງ ໂຕໃຫຍ່ພ້ອມ ໂຕໃຫຍ່ໆ ພີ່ນ້ອງ ມີແຕ່ໂຕໃຫຍ່ ໂຕນ້ອຍບໍ່ຫຼາຍມື້ນີ້ ມີແຕ່ໂຕໃຫຍ່ໆ.